ສະບາຍດີທຸກຄົນ, ສຳລັບຄລິບນີ້ແມ່ນເຮົາຈະພາທຸກຄົນໄປຂີ່ລົດຖີບກັນເນາະ. ເຊິ່ງໃນການຂີ່ລົດຖີບຂອງຂ້ອຍມື້ນີ້ແມ່ນຂ້ອຍຈະໄປຄົນດຽວ ເນື່ອງຈາກວ່າເຮົາໄດ້ຊວນໝູ່ແລ້ວ ແຕ່ວ່າໝູ່ບໍ່ມີຄົນວ່າງເນາະ. ປົກກະຕິເຮົາຈະໄປສອງຫາສາມຄົນ ຫຼືວ່າສີ່ນີ້ແຫຼະ, ຫຼັກໆແລ້ວແມ່ນໄປສາມ ແລະ ຕອນນີ້ແມ່ນເຮົາເລີ່ມອອກເດີນທາງເນາະ ຈາກຫ້ອມບ້ານດົງຄຳຊ້າງ ຫ້ອມ 8 ເດີ ແລ້ວກະແດດຄ່ອນຂ້າງທີ່ຈະວ່າຮ້ອນເລີຍລະ. ເຮົາລ້ຽວໜ້າລ້ຽວຫຼັງກະ ໂອ້ໂຫ ຄິດເບິ່ງໜ້າເຈົ້າຂອງແມ່ງເອີຍ ຖືກແດດ ແຮງດຳປານໃດແຮງບໍ່ຖືກແດດເນາະ ປັ່ນໄປກະຄ່ອນຂ້າງທີ່ຈະວ່າເມື່ອຍເດ້ເນາະທຸກຄົນ. ເປັນໂມງທີ່ວ່າປະມານ 4 ໂມງ ເປັນແດດຮ້ອນເນາະ, ແດດຮ້ອນສົມຄວນເຕີບ. ທຸກຄົນສັງເກດເບິ່ງເລີຍເນາະ ຕາມທີ່ແດດສ່ອງຂ້ອຍ. ຕອນນີ້ແມ່ນຂ້ອຍໄດ້ປັ່ນໄປຄົນດຽວ. ເປົ້າໝາຍຂອງເຮົາແມ່ນເຮົາຈະປັ່ນໄປທີ່ບຶງທາດຫຼວງ ວ່າຈະປັ່ນປະມານສາມສີ່ຮອບນີ້ລະ ຫຼືວ່າຫ້າຮອບ. ມາເບິ່ງວ່າເຮົາຊິປັ່ນໄດ້ຮອດໃສເນາະ. ຕອນນີ້ແມ່ນເຮົາຮອດຊຽງດາ, ທາງໜ້າແມ່ນຈະເປັນໂຮງງານ LCK ເນາະ, ເປັນໂຮງງານຜະລິດເກີບບ້ານຊຽງດາ. ເຊິ່ງບັນຍາກາດແບບ ໂອ້ໂຫ ທ້ອງຟ້າໂຄດງາມເລີຍ ເນື່ອງຈາກວ່າມັນມີເມກສີຂາວ ແລ້ວກະແດດອອກງາມດີເນາະ. ຕອນນີ້ແມ່ນໜ້າໂຮງງານ LCK ເດີ. ຈະມີພະນັກງານ ຫຼືວ່າທີມງານທຳຄວາມສະອາດເນາະ ເຮັດປັດກວາດທາງ. ແລະ ຕອນນີ້ແມ່ນເຮົາມາຮອດສາມແຍກເນາະ ຊຽງດາ, ສາມແຍກຊຽງດາ ໃກ້ຈະຮອດ ບໍ່ແມ່ນຮອດແລ້ວ ໃກ້ຈະຮອດແລ້ວ. ແລ້ວເຮົາກໍຂີ່ລົດຖີບ ໂອ້ໂຫ ແບບທ້າທາຍຂະໜາດໃດ ບໍ່ຕ້ອງຈັບເຂົ້າລົດອີກ ນັ່ງແລ້ວກໍໃສ່ເລີຍ ຈັບມືເອົາເສື້ອຂຶ້ນ ເພາະວ່າແດດມັນຮ້ອນແຮງທຸກຄົນ. ແລ້ວບໍ່ຈັບ ແບບຖ້າວ່າລົ້ມນີ້ຖືວ່າພາດບາດດຽວເຈັບໂຕເລີຍເນາະ. ໃນຊ່ວງໄລຍະເວລາທີ່ວ່າເຮົາຈະໄປພຸ້ນເນາະ ເຮົາຮູ້ສຶກວ່າຢາກເຂົ້າ ກໍເລີຍວ່າແວ່ກິນເຝີ ແວ່ກິນເຂົ້າປຽກ. ເຊິ່ງເຂົ້າປຽກຢູ່ຮ້ານນີ້ແມ່ນລາຄາ 40,000 ກີບ ເຊິ່ງກິນເກືອບບໍ່ເບິດໃດ໋ ແຕ່ວ່າເຮົາຕ້ອງກິນໃຫ້ເບິດເນາະ ເພາະວ່າເຮົາຊື້ມາແລ້ວ. ເຊິ່ງເຂົ້າປຽກຮ້ານນີ້ແມ່ນຄັ້ງທີສອງທີ່ວ່າເຮົາໄດ້ມາກິນເນາະ. ປີກາຍເຮົາໄດ້ມາເທື່ອໜຶ່ງ ຖ້ວຍ 20,000 ກີບ ແຕ່ວ່າມາປີນີ້ຂຶ້ນມາ 40 ໂອ້ໂຫ ຈັ່ງແມ່ນ. ແລະເຂົ້າປຽກນີ້ເປັນເຂົ້າປຽກໝູກອບເດີທຸກຄົນເນາະ, ເຂົ້າປຽກໝູກອບ ເຊິ່ງວ່າເຮົາເປັນຄົນທີ່ວ່າມັກເຂົ້າປຽກໝູກອບທີ່ສຸດ ແລະ ຫຼັງໆກິນເຂົ້າປຽກໝູກອບກະຈະເປັນເຂົ້າປຽກໝູຕົ້ມເນາະ, ໝູຕົ້ມ ໝູແດງ. ໝູແດງເຮົາກະເຄີຍໄດ້ກິນຢູ່ເນາະ, ແຕ່ວ່າສ່ວນຫຼາຍຈະມັກໝູກອບ ແລະ ເຮົາຈະປ່ຽນກິນໝູກອບ ໝູຕົ້ມ ໝູແດງຈັ່ງຊີ້ເນາະ, ແລ້ວກິນແບບ ກົດໄວ້ ແບບຢາກເຂົ້າແຮງຫັ້ນນະທຸກຄົນ, ຢາກເຂົ້າແຮງ. ແລະ ຕອນນີ້ແມ່ນເຮົາໄດ້ກິນເຝີ ກິນເຂົ້າປຽກເປັນທີ່ຮຽບຮ້ອຍແລ້ວ, ເຮົາຊິໄດ້ອອກເດີນທາງຕໍ່ເນາະ ເພາະວ່າເຮົາໄດ້ໄປຜູ້ດຽວ ກະຊິໄດ້ໄປໄວໆແດ່. ຕອນນີ້ແມ່ນຢູ່ສີ່ແຍກເມືອງນ້ອຍເດີທຸກຄົນເດີ, ເປັນທາງຕັດໃໝ່. ຕອນນີ້ແມ່ນຈະບໍ່ມີໄຟແດງ, ຍັງບໍ່ມີໄຟແດງເນາະ, ອະນາຄົດໜ້າຈະມີ ເພາະວ່າເປັນທາງຕັດໃໝ່ ແລ້ວກະຍັງບໍ່ສົມບູນເທື່ອເນາະ. ຫົວແລ້ວມັນມີບ່ອນເຮືອນໜຶ່ງທີ່ວ່າເປັນທາງທີ່ເຂົາເຈົ້າເຮັດບໍ່ໄດ້ເນາະ, ໜ້າຈະເກີດຈາກການເຂົາເຈົ້າບໍ່ຍອມ ແລະ ແສງແດດທາງໜ້າ ໂອ້ໂຫ ບໍ່ມີໃຜທີ່ວ່າຈະສູ້ທົນຊົນຂະໜາດນີ້. ເຊິ່ງວ່າເຮົານີ້ແບບສູ້ອີ່ຫຼີເນາະ ກັບແສງແດດ ຈົນວ່າດຳເອົາແທ້ວ່າ. ແລະ ຕອນນີ້ແມ່ນຢູ່ເຂດໄປທາງໜ້າແມ່ນຈະເປັນດອນກອຍເນາະ, ທາງໜ້າເປັນດອນກອຍເດີ. ຜູ້ໃດທີ່ວ່າເຄີຍມາໜ້າຈະຮູ້ດີ, ຜູ້ໃດບໍ່ເຄີຍມາກໍຈະບໍ່ຮູ້ ເພາະວ່າເຮົາຈະລັດໄປທາງດອນກອຍ ແລະ ຈະມີບ່ອນໂຮງໄຟຟ້າເນາະ, ເຮົາຈະເຂົ້າໄປທາງນັ້ນ. ແລະ ຕອນນີ້ແມ່ນເຮົາໃກ້ຈະຮອດທາງແວ່ແລ້ວເນາະທຸກຄົນເນາະ, ຈັກໜ້ອຍ. ແລະ ນີ້ຄືທາງແວ່ຂອງເຮົາເອງ, ຜູ້ໃດທີ່ວ່າຢາກມາບຶງເນາະ ມາໄດ້ສະເພາະລົດຖີບເດີ, ຜູ້ໃດຢາກມາລັດທາງນີ້ ເພາະວ່າແຕ່ກ່ອນມັນຈະມີທາງທີ່ວ່າຊື່ໄປເລີຍ ຂີ່ໄດ້ເນາະ ແລະ ປັດຈຸບັນນີ້ເຂົາເຈົ້າເຮັດຂົວຍັງບໍ່ແລ້ວເນາະ, ຈະເປັນທາງປູຊີເມັນຈັ່ງຊີ້ ແລ້ວກະລົງໄປຈະເປັນທາງທີ່ວ່າທຳມະດາ ທາງແດງເນາະ ແລະ ທາງໂຕນີ້ແມ່ນຈະເປັນທາງເຂົ້າບ້ານໃໝ່ເນາະ, ບ້ານໃໝ່ ບ້ານຈັດສັນ. ເຮົາຈະລ້ຽວຊ້າຍ ແລະ ທາງໜ້າຈະເປັນທາງຕັດເຂົ້າສູ່ບຶງເລີຍເນາະ. ຖ້າຜູ້ໃດລ້ຽວຊ້າຍແມ່ນຈະເຂົ້າບຶງບໍ່ໄດ້ເດີ ນອກຈາກວ່າຈະອອກໄປທາງພຸ້ນ. ແລະ ເສັ້ນທາງໂຕນີ້ນີ້ແມ່ນມາໄດ້ສະເພາະລົດຖີບ ແລະ ຄົນຍ່າງທົ່ວໄປເນາະ ແລະ ເຮົາຈະແບກລົດຖີບຂ້າມເລີຍເນາະ. ຕອນນີ້ແມ່ນເຮົາຂີ່ລົດຖີບປັ່ນມາ ເຮົາຕ້ອງໄດ້ພັກຜ່ອນເນາະ ຂີ່ເມື່ອຍກໍພັກຜ່ອນ ຈອດລົດຖີບໄວ້ ແລ້ວກໍກິນນ້ຳ. ຫຼັງຈາກກິນນ້ຳກິນໃນແລ້ວ ເຮົາກໍຈະເລີ່ມແກ່ເສື້ອເນາະ ແກ່ເສື້ອເພື່ອວ່າເຮົາຈະໄດ້ພັກຜ່ອນ ປົດກະຖົງ ຫັກກິ່ງໄມ້ຕໍ່ເຮົາ ເພື່ອຈະເອົາປູ ແລ້ວກະເອົາມານອນເນາະ. ເຊິ່ງບັນຍາກາດມັນຄ່ອນຂ້າງທີ່ຈະວ່າຈະໄດ້ເລີຍ ເປັນຮົ່ມທີ່ວ່າເຢັນ ນອນປຶບ ໂອ້ໂຫ ນອນແປັບໜຶ່ງ. ແລະ ມາຮອດນີ້ເນາະ ເລື່ອງທີ່ວ່າບໍ່ໄດ້ຄາດຄິດໄວ້ກໍເກີດຂຶ້ນເນາະ ເພາະວ່າທາງໜ້າຈະແມ່ນໝູ່ຂອງເຮົາທີ່ວ່າຂີ່ລົດມາຫຼິ້ນ ຂີ່ລົດເພື່ອມາຖ່າຍຮູບ. ຕອນນັ້ນມັນຍັງບໍ່ເຫັນຂ້ອຍເດ້ເນາະ ມັນຍັງບໍ່ເຫັນຂ້ອຍ. ດຽວຂ້ອຍຈອດລົດປຶບ ຈອດລົດໄວ້ກ່ອນ. ບໍ່ເຫັນບໍ່? ນີ້ ເຫັນແລ້ວຍິ້ມໃສ່. ຄອມແບັກປານໜຶ່ງ. ມຶງມາຫຍັງ? ມຶງມາຫຍັງ? ມາຫຍັງນີ້ນະ? ມາຫຍັງ? ໂອເຄ ເຮົາກໍເປັນໝູ່ກັນເນາະ ຢອກກັນທົ່ວໄປແຫຼະ ແລະ ເຮົາກໍໄດ້ຢືມລົດມັນຂີ່ເນາະ ເຮົາວ່າຂໍຂີ່ແດ່ຈັກໜ່ອຍເນາະ ເພາະວ່າເຮົາຈະ ໝູນລົດກູ. ກໍຖືກເວົ້າໄວ້ເນາະ ເພາະວ່າເປັນລົດເຂົາເຈົ້າ. ອູ້ຫູ ມັນວ່າລົດກູຊິພັງ ບໍ່ເປັນຫຍັງ ບໍ່ແມ່ນລົດກູ ກູຂີ່ໄດ້ຢ່າງດຽວ. ແລະ ກໍໄດ້ຖ່າຍຮູບໃຫ້ມັນເນາະ ແກລັກ ແກລັກ ເທ່ເກີນ. ແລະ ນີ້ບັນຍາກາດທີ່ວ່າເຮົາປັ່ນແລ້ວເຮົາພັກຜ່ອນ ແລ້ວກໍຖ່າຍຮູບ ບັນຍາກາດຍາມແລງ ໂອ້ໂຫ ໂຄດງາມທຸກຄົນ. ແລ້ວກໍເລີ່ມຄ່ຳ ເລີ່ມມືດ ແລ້ວກໍເລີ່ມມີຝົນຫ່າລົງມາ ຈົບ.